ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ແມ່ນມື້ທີ່ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ, ເຊິ່ງເປັນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ພົບກັນມື້ນີ້ກໍກົງກັບວັນອາທິດ ວັນທີ 22 ກຸມພາ 2026 ເຊິ່ງບັນຍາກາດໃນທົ່ວປະເທດໄດ້ດຳເນີນການປ່ອນບັດເລືອກຕັ້ງຢ່າງກຸດກ້ຽວ, ຖືເປັນໂອກາດສຳຄັນທີ່ສຸດສຳລັບປະຊາຊົນລາວບັນດາເຜົ່າທຸກທົ່ວໜ້າທີ່ໄດ້ໃຊ້ສິດປະຊາທິປະໄຕຂອງຕົນ. ເຈົ້າ, ເຊິ່ງການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນເລືອກເອົາຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ, ມີຄວາມຮູ້ຄວາມສາມາດໄປເປັນຕົວແທນຂອງປະຊາຊົນ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ ໃນຖານະຜູ້ທີ່ເປັນເຈົ້າຂອງອຳນາດລັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງແທ້ຈິງ. ເຈົ້າ, ການມີສ່ວນຮ່ວມຂອງທຸກຄົນ, ທຸກບັດ, ທຸກສຽງຂອງປະຊາຊົນ ລ້ວນແຕ່ມີຄວາມໝາຍສຳຄັນ ແລະ ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ, ເພາະວ່າການໄປໃຊ້ສິດໃນມື້ເລືອກຕັ້ງໃຫ້ຄົບຖ້ວນ ແມ່ນສິດ ແລະ ພັນທະຂອງປະຊາຊົນລາວທຸກຄົນ ໃນການທີ່ຈະພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ໃນໂອກາດນີ້, ທີມຂ່າວໂທລະພາບກອງທັບຂອງພວກເຮົາໄດ້ປະຈຳ ແລະ ຕິດຕາມການປ່ອນບັດຂອງການນຳພັກລັດ ແລະ ປະຊາຊົນຊາວນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຕິດຕາມບັນຍາກາດການປ່ອນບັດເລືອກຕັ້ງຈາກຮ້ອຍເອກ ແປ້ງ ນຳປ້ອງ ມີລາຍງານ. ໜຶ່ງການປ່ອນບັດຄືໜຶ່ງຄວາມຮັບຜິດຊອບ, ໜຶ່ງສຽງຂອງທ່ານຄືການກຳນົດອະນາຄົດຂອງຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ໜ່ວຍປ່ອນບັດເລືອກຕັ້ງທີ 27 ທີ່ບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເປັນໜ່ວຍເລືອກຕັ້ງທີ່ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ອອກມາໃຊ້ສິດປ່ອນບັດເລືອກຕັ້ງ. ການທີ່ການນຳຂັ້ນສູງ ແລະ ປະຊາຊົນອອກມາໃຊ້ສິດປ່ອນບັດເລືອກຕັ້ງຢ່າງພ້ອມພຽງ ຄືຄວາມສາມັກຄີອັນເປັນປຶກແຜ່ນ ແລະ ຄວາມຕື່ນຕົວທາງດ້ານການເມືອງຢ່າງແທ້ຈິງ. ໜ່ວຍປ່ອນບັດເລືອກຕັ້ງບ້ານທ່າພະລານໄຊ ໜ່ວຍທີ 27 ທີ່ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ພໍ່ແມ່ປະຊາຊົນ ຜູ້ທີ່ມີສິດປ່ອນບັດເລືອກຕັ້ງ ໄດ້ພ້ອມກັນເຂົ້າຮ່ວມໃຊ້ສິດ, ເຊິ່ງໜ່ວຍເລືອກຕັ້ງບ້ານທ່າພະລານໄຊ ມີພົນລະເມືອງທັງໝົດ 1,770 ຄົນ, ຍິງ 937 ຄົນ. ໃນນີ້ຜູ້ມີສິດເລືອກຕັ້ງທັງໝົດ 1,331, ຍິງ 768 ຄົນ. ເຈົ້າ, ກ່ອນອື່ນກໍຂໍສະບາຍດີເນາະທຸກທ່ານເນາະ. ຂ້າພະເຈົ້າຊື່ນາງ ສົມລະດີ ປະກາຍເຮືອງເນາະ, ເປັນຄະນະຮັບຜິດຊອບເນາະ ຈຸດໜ່ວຍເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເນາະ ແລະ ສະມາຊິກສະພາປະຊາຊົນເນາະ ຊຸດທີ 5. ຈຸດບ້ານທ່າພະລານໄຊເຮົານີ້ຖືວ່າເປັນຈຸດສຳຄັນເນາະ ເພາະວ່າການນຳພັກລັດເນາະ ເພິ່ນຈະມາໃຊ້ຫຼາຍ ເພາະວ່າບ້ານເຮົາມີສະຖານທູດເນາະ ມີອົງການຫຼາຍເນາະ ຈັ່ງຊັ້ນເພິ່ນກໍໃຫ້ຄວາມສຳຄັນເປັນພິເສດ ໂດຍສະເພາະກໍແມ່ນປະຊາຊົນເນາະ ບ້ານທ່າພະລານໄຊພວກເຮົານີ້ຕື່ນໂຕໃນການມາໃຊ້ສິດເນາະ ໂດຍສະເພາະກໍແມ່ນຜູ້ມີອາຍຸເນາະ 18 ປີນີ້ກໍຖືວ່າມີຫຼາຍເນາະ ຊຸດນີ້ເນາະ ມາໃຊ້ສິດເປັນຄັ້ງແລກຂອງຕົວເອງ ກໍມີການຕື່ນໂຕເນາະ ຕື່ນໂຕແລ້ວກໍຕື່ນເຕັ້ນເນາະ ເພາະວ່າໄດ້ໃຊ້ສິດເປັນຄັ້ງແລກ ເພາະ 5 ປີເຮົາມີຄັ້ງໜຶ່ງ ເຈົ້າເນາະ. ອີກເທື່ອໜຶ່ງເນາະ ສຳລັບປະຊາຊົນເຮົາ ຫຼື ຄະນະຮັບຜິດຊອບພວກເຮົາ ກໍໄດ້ມີການໂຄສະນາປຸກລະດົມເນາະ ພໍ່ແມ່ປະຊາຊົນພາຍໃນບ້ານເນາະ ໃຫ້ມາໃຊ້ສິດຂອງຕົວເອງ ຢ່ານອນຫຼັບທັບສິດເນາະ ເພື່ອເລືອກຄົນທີ່ຈະມາ ເອີ້ນວ່າເປັນຕົວແທນຂອງພວກເຮົາເນາະ ນຳຂໍ້ຂ້ອງໃຈຂອງພວກເຮົາໄປສະເໜີຕໍ່ສະພາ ເພື່ອເປັນການແກ້ໄຂຂັ້ນພື້ນຖານເນາະ ພວກເຮົາເປັນຂັ້ນພື້ນຖານເດ້ ຈັ່ງຊັ້ນພວກເຮົາຕ້ອງມີຫຍັງຕ້ອງສະເໜີຜ່ານເພິ່ນ ເພິ່ນຈະເປັນກະບອກສຽງແທນພວກເຮົາເນາະ ຈັ່ງຊັ້ນປະຊາຊົນກໍມີຄວາມຕື່ນໂຕເນາະ. ສະບາຍດີ ຂ້າພະເຈົ້າຫັ້ນແມ່ນທ່ານໝໍຂວັນວິໄລ ເປັນພະນັກງານບຳນານ ແລະ ໄດ້ມາເລືອກຕັ້ງຄັ້ງນີ້ເປັນຄັ້ງທີ 3 ຄັ້ງນີ້ກະແມ່ນເປັນຄັ້ງທີ່ວ່າຍິ່ງໃຫຍ່ເນາະ ເຮົາເອງນີ້ນະກະປື້ມປີຕິຍິນດີແທນພໍ່ແມ່ປະຊາຊົນ ແລ້ວກະໂຕເອງຫັ້ນນະ ເພາະວ່າການໃຊ້ສິດໃຊ້ສຽງຂອງເຮົາ ມັນກະເປັນອັນໜຶ່ງທີ່ວ່າເອກອ້າງ ແລະ ເຮົາກະເຊື່ອໝັ້ນໃນການນຳ ພວກເຮົາຈຶ່ງເຮັດຈັ່ງຊີ້ໄດ້ຫັ້ນນະ. ຄວາມຄາດຫວັງນີ້ກະ ຜ່ານມາເພິ່ນກະເຮັດໄດ້ດີຢູ່ແລ້ວ ແຕ່ວ່າຄາດຫວັງຊຸດນີ້ກະແບບ ແມ່ນຢາກໃຫ້ເພິ່ນເຮັດເພີ່ມຂຶ້ນອີກ ຄວາມດີໃຫ້ໄດ້ເພີ່ມຂຶ້ນອີກ ແລ້ວກະໃຫ້ປະຊາຊົນຍົກຍໍປໍປັ້ນໃຫ້ໄດ້ດີກວ່ານີ້ນະ. ທ່ານຜູ້ຊົມ, ນີ້ກໍແມ່ນພາບບັນຍາກາດຂອງການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຂ້າພະເຈົ້າລາຍງານຈາກໜ່ວຍປ່ອນບັດທີ 27 ບ້ານທ່າພະລານໄຊ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານໄດ້ຕິດຕາມຮັບຊົມບັນຍາກາດຂອງການປ່ອນບັດຢູ່ໜ່ວຍທີ 23. ຕິດຕາມຮັບຊົມໄດ້ຈາກຮ້ອຍໂທ ບຸບຜາວັນ ອິນທະວົງ. ຂອບໃຈສະຫາຍຮ້ອຍເອກ ແປ້ງ ນາມປ້ອງ. ທ່ານຜູ້ຊົມ, ນອກຈາກນີ້ແລ້ວ ຢູ່ໜ່ວຍເລືອກຕັ້ງຕ່າງໆ ກໍໄດ້ມີບັນດາການນຳພັກລັດທຸກຂັ້ນ ພ້ອມດ້ວຍພໍ່ແມ່ປະຊາຊົນລາວໃນຂອບເຂດທົ່ວປະເທດ ໄດ້ພ້ອມກັນອອກໄປໃຊ້ສິດປະຊາທິປະໄຕຂອງຕົນຢ່າງພ້ອມພຽງ. ສຳລັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ ໄດ້ລົງໄປໃຊ້ສິດຢູ່ເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ຢູ່ທີ່ນີ້ແມ່ນໜ່ວຍປ່ອນບັດເລືອກຕັ້ງທີ 23 ທີ່ວັດສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງແມ່ນໜ່ວຍເລືອກຕັ້ງທີ່ທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໄດ້ມາໃຊ້ສິດປະຊາທິປະໄຕຂອງຕົນ ພ້ອມດ້ວຍພໍ່ແມ່ປະຊາຊົນຢ່າງເປັນຂະບວນການຟົດຟື້ນ. ສຳລັບໜ່ວຍເລືອກຕັ້ງຢູ່ທີ່ວັດສີບຸນເຮືອງ ໜ່ວຍເລືອກຕັ້ງທີ 23 ເມືອງຈັນທະບູລີ ນະຄອນຫຼວງວຽງຈັນ ມີພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງນັບແຕ່ອາຍຸ 18 ປີຂຶ້ນໄປ ມີທັງໝົດ 582 ຄົນ, ຍິງ 301 ຄົນ. ເຊິ່ງບັນຍາກາດໂດຍລວມການດຳເນີນການເລືອກຕັ້ງຢູ່ຈຸດນີ້ ແມ່ນດຳເນີນໄປດ້ວຍບັນຍາກາດຟົດຟື້ນ. ໃນນາມພົນລະເມືອງລາວຜູ້ໜຶ່ງ, ຂ້າພະເຈົ້າກໍຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ປະຕິບັດສິດພັນທະຕົວເອງທີ່ເປັນພົນລະເມືອງດີຜູ້ໜຶ່ງ ໃນການເລືອກເອົາຕົວແທນທີ່ດີ, ເອົາຜູ້ສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນ ຜູ້ທີ່ດີຄົບມາດຕະຖານເງື່ອນໄຂ ເຂົ້າໄປປະຕິບັດໜ້າທີ່ຢູ່ສະພາແຫ່ງຊາດ ກໍຄືສະພາປະຊາຊົນຂັ້ນແຂວງ, ຂັ້ນນະຄອນຫຼວງ ເພື່ອເປັນຕົວແທນຂອງພໍ່ແມ່ພີ່ນ້ອງປະຊາຊົນຜູ້ມີສິດເລືອກຕັ້ງທັງໝົດ ແລະ ປະຕິບັດພັນທະທີ່ເປັນສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນຂັ້ນນະຄອນຫຼວງ. ພັນທະມີຫຍັງສຳຄັນແດ່? ໜຶ່ງ ກໍປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນ ພົນລະເມືອງທຸກຄົນອັນຊອບທຳຂອງເຂົາເຈົ້າ, ອັນນີ້ມີຄວາມສຳຄັນຫຼາຍ. ສອງ ກໍຊ່ວຍບັນຫາຕ່າງໆທີ່ເຂົາເຈົ້າເດືອດຮ້ອນ, ປະຊາຊົນເດືອດຮ້ອນ ບໍ່ຮູ້ວ່າບັນຫາຕ່າງໆທີ່ເກີດຂຶ້ນໃນປັດຈຸບັນແຫຼະ. ອັນທີສາມ ກໍອອກແຮງໂຄສະນາເຜີຍແຜ່ລັດຖະທຳມະນູນກົດໝາຍໃຫ້ກວ້າງຂວາງເລິກເຊິ່ງ ເພື່ອໃຫ້ປະຊາຊົນເຂົາ ແລະ ພະນັກງານສະມາຊິກພັກ ທະຫານ ຕຳຫຼວດ ຄືປະຊາຊົນບັນດາເຜົ່ານີ້ ຮູ້ເຂົ້າໃຈ ແລະ ປະຕິບັດໃຫ້ເຂັ້ມງວດຕາມລັດຖະທຳມະນູນກົດໝາຍ. ເພາະຜ່ານມາພວກເອງກໍມີຫຼາຍອັນກໍເຮັດບໍ່ທັນໄດ້ຄົບຖ້ວນໝົດ ຖືກຕ້ອງໝົດຕາມກົດໝາຍລັດຖະທຳມະນູນ. ສະນັ້ນ ບັນຫານີ້ກໍເປັນໜ້າທີ່ໜຶ່ງຂອງພົນລະເມືອງ ຈະຕ້ອງໃຫ້ການຕິດຕາມກວດກາຕໍ່ຜູ້ແທນທີ່ຕົນເອງໄດ້ເລືອກໄດ້ ເຮັດໜ້າທີ່ດີຫຼືບໍ່ ສົມບໍ່ເປັນຜູ້ແທນຂອງປະຊາຊົນ. ອັນນີ້ກໍເປັນບັນຫາໜຶ່ງທີ່ເປັນພົນລະເມືອງຜູ້ໜຶ່ງຕ້ອງຮູ້ຕິດຕາມກວດກາ. ສະນັ້ນ ຂ້າພະເຈົ້າ ອັນນີ້ກໍມີຄວາມສຳຄັນຫຼາຍໃນການເລືອກຕັ້ງເທື່ອນີ້. ຂ້າພະເຈົ້າກໍຈະຂໍມີຄວາມຄິດເຫັນແນວນັ້ນ. ຂ້າພະເຈົ້າຊື່ນາງ ວັນທະພອນ ທິບພະວົງ ນາຍບ້ານບ້ານສີບຸນເຮືອງເນາະ ແລ້ວກະຕາງໜ້າໃຫ້ຄະນະການຈັດຕັ້ງເນາະ ໃນການກະກຽມປ່ອນບັດເລືອກຕັ້ງໃນຄັ້ງນີ້ ກໍຖືວ່າການກະກຽມຂອງຄະນະປົກຄອງບ້ານ ແລະ ການຈັດຕັ້ງບ້ານເນາະ ສົມທົບກັບພະນັກງານຮາກຖານເນາະ ແລ້ວກໍໄດ້ມີການກະກຽມຕັ້ງແຕ່ເດືອນ 1 ມາ ເພື່ອເດືອນ 1 ນີ້ພວກເຮົາຈະສຳຫຼວດພົນລະເມືອງ ເກັບກຳຜູ້ທີ່ມີອາຍຸ 18 ປີຂຶ້ນໄປ ເພື່ອສົ່ງໃຫ້ຂັ້ນເທິງເນາະ. ຕໍ່ມາພວກເຮົາກໍຈະໄດ້ມາກະກຽມສະຖານທີ່ເນາະ ການກະກຽມສະຖານທີ່ ການກະກຽມຄວາມພ້ອມ ວຽກງານປ້ອງກັນ ຖືວ່າພວກເຮົາໄດ້ເຮັດສຳເລັດ 100% ເນາະ ໂຕນີ້ຫັ້ນນະ ເຈົ້າ. ແລ້ວກໍສ່ວນພົນລະເມືອງທັງໝົດເນາະ ຂອງບ້ານຂອງພວກເຮົາແມ່ນມີ 1,954 ຄົນ, ຍິງ 985 ຄົນເນາະ. ໃນນັ້ນເນາະ ການແບ່ງໜ່ວຍທີ່ວ່າປ່ອນບັດເລືອກຕັ້ງແມ່ນບ້ານຂອງພວກເຮົາຈະມີສອງໜ່ວຍ. ໜ່ວຍທີໜຶ່ງແມ່ນໜ່ວຍ 22 ຂອງການເລືອກຕັ້ງເນາະ ຈະຢູ່ຫ້ອງການບ້ານສີບຸນເຮືອງ. ໜ່ວຍທີສອງແມ່ນໜ່ວຍ 23 ຈຸດປ່ອນບັດແມ່ນຢູ່ວັດສີບຸນເຮືອງເນາະ ຫັ້ນນະ. ບັດນີ້ຈຳນວນພົນ ບັດນີ້ເນາະ ຈຳນວນຄົນທີ່ວ່າປ່ອນບັດເລືອກຕັ້ງຢູ່ໜ່ວຍທີ 23 ມີ 561 ຄົນ, ຍິງ 285 ຄົນເນາະ. ຈຳນວນຄົນທັງໝົດທີ່ວ່າໝົດບ້ານເນາະ ປ່ອນບັດເລືອກຕັ້ງແມ່ນ 1,240 ຄົນເຈົ້າ. ສ່ວນຍິງແມ່ນ 640 ຄົນເນາະ ຜູ້ມີສິດປ່ອນບັດເລືອກຕັ້ງຕົວຈິງ. ຫຼັງຈາກປ່ອນບັດແລ້ວ ເຮົາຍັງຈະເລີ່ມນັບຄະແນນສຽງເລີຍບໍ່ ຫຼືວ່າແນວໃດ? ການປ່ອນບັດເລືອກຕັ້ງນີ້ ການນັບຄະແນນອີ່ຫຍັງຕ່າງໆ ພວກເຮົາແມ່ນຈະປະຕິບັດຕາມກົດລະບຽບຂອງການເລືອກຕັ້ງເນາະ ຕົວນີ້ຫັ້ນນະ. ໂດຍສະຖານທີ່ນີ້ເຮົາໃຊ້ບຸກຄະລາກອນຫຼາຍປານໃດໃນການຄວບຄຸມການເລືອກຕັ້ງ ຮັບໃຊ້ການເລືອກຕັ້ງ? ການຮັບໃຊ້ການເລືອກຕັ້ງນີ້ເນາະ ອະນຸກຳມະການຂອງບ້ານພວກເຮົາຈະມີ 15 ທ່ານເນາະ ແລ້ວກໍມີກຳລັງ ປກສ ປກສ ເນາະ ທີ່ເພິ່ນປະກອບໃຫ້ຫັ້ນ 60 ທ່ານ ທີ່ວ່າມາປະຈຳຢູ່ສະເພາະໜ່ວຍ 23. ການທີ່ວ່າພວກເຮົາເນາະ ວິທີການພວກເຮົາເຊີນຊວນປະຊາຊົນຜູ້ມີສິດມາເລືອກຕັ້ງນີ້ ກໍຖືວ່າໄດ້ຈັດຕັ້ງແບ່ງໃຫ້ອະນຸກຳມະການເນາະ ຄະນະຂອງພວກເຮົາລົງໄປສົ່ງໃບຢັ້ງຢືນເຖິງຄອບຄົວເນາະ ແຕ່ລະຄອບຄົວ ແລ້ວກໍມີການແນະນຳໃຫ້ເຊີນຊວນທຸກຄົນເນາະ ປະຊາຊົນຜູ້ຢູ່ໃນບ້ານທີ່ມີສິດເລືອກຕັ້ງ ໃຫ້ມາໃຊ້ສິດຂອງຕົນຢ່າງເຕັມທີ່ ທີ່ວ່າເປັນຄົນລາວຜູ້ໜຶ່ງເນາະ ຕ້ອງມາໃຊ້ສິດຫັ້ນນະ. ສະບາຍດີ, ຂ້າພະເຈົ້າເປັນລູກບ້ານຂອງບ້ານສີບຸນເຮືອງ ຊື່ຄຳຄອງ ແພງສີ. ຫຼື ສສ ທີ່ວ່າເຮົາຈະເຂົ້າໄປໃນສະພາຫັ້ນນະ ມັນຈະເປັນກະບອກສຽງໃຫ້ໄທເຮົາຢ່າງໜຶ່ງ ທີ່ໃຫ້ແກ້ໄຂ ໜຶ່ງ ຄວາມທຸກຍາກ, ສອງ ຄວາມເໜືອງລັງຂອງສັງຄົມ, ສາມ ເພື່ອໃຫ້ເປັນກະບອກສຽງໃຫ້ປະຊາຊົນທີ່ປ່ອນບັດໄປແລ້ວ ທີ່ວ່າ ສສ ທີ່ວ່າໄດ້ເຂົ້າໄປແລ້ວ ເປັນ ສສ ທີ່ວ່າຖ້າເຮົາມັກ ຫຼື ສສ ທີ່ຖືກການເລືອກຕັ້ງເຂົ້າໄປນະ ຂໍໃຫ້ເປັນກະບອກສຽງໃຫ້ພໍ່ແມ່ປະຊາຊົນເບິດທຸກພາກສ່ວນທົ່ວປະເທດ. ຂໍສະແດງຄວາມຍິນດີກັບຜູ້ທີ່ໄດ້ຮັບເລືອກຕັ້ງໃນເທື່ອນີ້. ຂໍຂອບໃຈ. ທ່ານຜູ້ຊົມ ແລະ ນີ້ກໍແມ່ນພາບບັນຍາກາດຂອງການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ລຳດັບຕໍ່ໄປສຳລັບກອງທັບປະຊາຊົນລາວ ເຮົາໄປຕິດຕາມທີ່ກະຊວງປ້ອງກັນປະເທດປ່ອນບັດ. ເຊີນທ່ານຕິດຕາມຮັບຊົມໄດ້ຈາກສະຫາຍຮ້ອຍໂທ ອິນດາດີ ສໍພາບມີໄຊ. ທີມງານໂທລະພາບກອງທັບພວກເຮົາແມ່ນໄດ້ຢູ່ທີ່ໜ່ວຍປ່ອນບັດກະຊວງປ້ອງກັນປະເທດ, ເຊິ່ງວ່າໃນໜ່ວຍປ່ອນບັດກະຊວງປ້ອງກັນປະເທດຂອງພວກເຮົາແມ່ນປະກອບມີສາມຈຸດ. ຈຸດທີໜຶ່ງນັ້ນກໍຄືສະໂມສອນກົມໃຫຍ່ການເມືອງກອງທັບ, ຈຸດທີສອງກໍຢູ່ທີ່ສະໂມສອນກົມໃຫຍ່ເສນາທິການກອງທັບ ແລະ ຈຸດທີສາມແມ່ນຢູ່ທີ່ກົມໃຫຍ່ພະລາທິການກອງທັບ. ເຊິ່ງວ່າພາຍໃນແຕ່ລະຈຸດນັ້ນກໍໄດ້ມີຄະນະນຳກະຊວງປ້ອງກັນປະເທດ ພ້ອມທັງພະນັກງານນັກຮົບພາຍໃນຂອບເຂດນະຄອນຫຼວງວຽງຈັນເຂົ້າຮ່ວມ ເພື່ອພ້ອມກັນອອກມາໃຊ້ສິດປະຊາທິປະໄຕຂອງຕົນ ເລືອກເອົາຜູ້ທີ່ມີມາດຖານເງື່ອນໄຂເຂົ້າໄປນັ່ງໃນສະພາ ເພື່ອພ້ອມກັນສະເໜີນະໂຍບາຍຕ່າງໆ ແລະ ສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ເພື່ອພ້ອມກັນພັດທະນາປະເທດຊາດ. ສ່ວນວ່າບັນຍາກາດໃນການປ່ອນບັດເລືອກຕັ້ງນັ້ນຈະເປັນແນວໃດ? ເຊີນບັນດາທ່ານຕິດຕາມຮັບຊົມ. ໜ່ວຍເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ກະຊວງປ້ອງກັນປະເທດໄດ້ແບ່ງອອກເປັນສາມຈຸດຄື ຈຸດກົມໃຫຍ່ການເມືອງກອງທັບ, ກົມໃຫຍ່ເສນາທິການກອງທັບ ແລະ ກົມໃຫຍ່ພະລາທິການກອງທັບ. ສຳລັບຈຸດເລືອກຕັ້ງກົມໃຫຍ່ການເມືອງກອງທັບ ນຳໂດຍທ່ານພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະນຳກະຊວງປ້ອງກັນປະເທດ, ຄະນະນຳກົມໃຫຍ່ການເມືອງກອງທັບ, ຫ້ອງວ່າການກະຊວງປ້ອງກັນປະເທດ, ກົມວິທະຍາສາດປະຫວັດສາດການທະຫານ, ອະດີດການນຳກະຊວງປ້ອງກັນປະເທດ, ຕະຫຼອດຮອດພະນັກງານນັກຮົບ ແລະ ອະນຸກຳມະການເລືອກຕັ້ງເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນປະຊາທິປະໄຕ, ຍຸຕິທຳ, ລະບຽບກົດໝາຍກ່ຽວກັບການເລືອກຕັ້ງ ແລະ ລັດຖະທຳມະນູນ ລ້ວນແຕ່ກຳນົດຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຕາມຫຼັກການທົ່ວໄປ, ສະເໝີພາບ, ເຊິ່ງຫຼັກການທີ່ຈະເລືອກບຸກຄົນຜູ້ທີ່ມີຄວາມຮູ້ຄວາມສາມາດ ເພື່ອເປັນຕົວແທນໃຫ້ແກ່ປະຊາຊົນລາວ ເຂົ້າຮ່ວມພິຈາລະນາ ແລະ ແກ້ໄຂບັນຫາຕ່າງໆ ໃຫ້ປະເທດຊາດມີການພັດທະນາ. ພາຍຫຼັງທີ່ໄດ້ຮັບການແຈ້ງການ ແລະ ກະມີຂໍ້ຕົກລົງແຕ່ງຕັ້ງໃຫ້ພວກຂ້າພະເຈົ້າ ພວກຂ້າພະເຈົ້າກໍໄດ້ເຮັດໜ້າທີ່ຢ່າງເຕັມທີ່ ໂດຍສະເພາະກໍແມ່ນຂັ້ນກະຊວງເພິ່ນໄດ້ຊີ້ນຳ ແລະ ພວກເຮົາກໍໄດ້ປະຊຸມແບ່ງວຽກຕາມອະນຸກຳມະການດັ່ງກ່າວ ໂດຍສະເພາະຂ້າພະເຈົ້າກໍຢູ່ໃນຄະນະຊີ້ນຳຂັ້ນກະຊວງ ພ້ອມກັນນັ້ນກໍມີອະນຸກຳມະການເນື້ອໃນ ອະນຸກຳມະການປະສານງານ ອະນຸກຳມະການຮັບປະກັນດ້ານຕ່າງໆ ເພື່ອຮັບປະກັນໃຫ້ແກ່ການເລືອກຕັ້ງຄັ້ງນີ້. ກ່ອນໜ້ານີ້ພວກເຮົາກໍໄດ້ມີການຮ່າງຮາກກະກຽມ ໂດຍສະເພາະພາຍຫຼັງໄດ້ຮັບການເຜີຍແຜ່ ຫຼືວ່າແຈ້ງການຈາກທາງຄະນະຮັບຜິດຊອບຄວບຄຸມການປະຕິບັດເລືອກຕັ້ງລະດັບຊາດແລ້ວ, ພວກເຮົາກໍໄດ້ນຳເອົາເອກະສານຄຳສັ່ງແນະນຳຕ່າງໆນັ້ນມາຈັດຕັ້ງເຜີຍແຜ່ເຊື່ອມຊຶມຢູ່ຂັ້ນກະຊວງ ແລະ ກໍໄດ້ປຸກລະດົມໃຫ້ບັນດາພະນັກງານນັກຮົບຢູ່ໃນຂົງເຂດທີ່ພວກເຮົາຮັບຜິດຊອບນັ້ນ ສ້າງຂະບວນການດ້ານຕ່າງໆ ເປັນຕົ້ນວ່າການອອກແຮງງານ, ອະນາໄມຄ້າຍຄູໃຫ້ມີຄວາມສວຍສົດງົດງາມ, ການແຂ່ງຂັນກິລາ, ການຈັດແຂ່ງຂັນສິລະປະ, ວັນນະຄະດີສະໝັກຫຼິ້ນ. ນອກຈາກນັ້ນກໍຍັງໄດ້ລະດົມໃຫ້ໜ່ວຍງານຮັບຜິດຊອບ, ໂດຍສະເພາະທາງກອງສິລະປາກອນກອງທັບພວກເຮົາ ພາກັນແຕ່ງເພງ ເພື່ອເຊີນຊວນພີ່ນ້ອງໃຫ້ມາລົງໃຊ້ສິດໃຊ້ສຽງໃນຄັ້ງນີ້, ສ້າງລະຄອນສັ້ນບົນເວທີ ເພື່ອເປັນການປຸກລະດົມຈິດໃຈ, ການຂຽນກາບກອນລົງໃນໜ້າໜັງສືພິມ ແລະ ອ່ານອອກທາງວິທະຍຸກະຈາຍສຽງ ເພື່ອໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈກັນຢ່າງກວ້າງຂວາງ. ຂ້າພະເຈົ້າໃນນາມເປັນພະນັກງານ ຖືວ່າມີຄວາມພາກພູມໃຈ ແລະ ເປັນກຽດຢ່າງຍິ່ງເນາະ ທີ່ໄດ້ເຂົ້າຮ່ວມໃນການໃຊ້ສິດຂອງຕົນເອງໃນການເລືອກຕັ້ງເອົາບັນດາຜູ້ແທນຄັ້ງນີ້ເນາະ, ເຊິ່ງກໍມີຄວາມໝາຍຄວາມສຳຄັນເນາະ ເປັນການຄັດເລືອກເອົາຜູ້ແທນທີ່ມີມາດຖານເງື່ອນໄຂ, ມີຄວາມຮູ້ຄວາມສາມາດ ເຂົ້າປະຈຳຢູ່ສະພາແຫ່ງຊາດ ເພື່ອວ່າເປັນຕົວແທນໃຫ້ແກ່ປະຊາຊົນລາວບັນດາເຜົ່າ. ຈຸດທີ 2 ກົມໃຫຍ່ເສນາທິການກອງທັບ ນຳໂດຍທ່ານພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ພ້ອມດ້ວຍຄະນະກົມ, ກອງ ແລະ ພະນັກງານນັກຮົບເຂົ້າຮ່ວມປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ເວົ້າລວມ ເວົ້າສະເພາະຢູ່ທີ່ກົມໃຫຍ່ເສນາທິການກອງທັບ ກໍໄດ້ມີຂະບວນການຈັດຕັ້ງການປ່ອນບັດເລືອກຕັ້ງຢ່າງເປັນຂະບວນການຟົດຟື້ນ. ໂດຍລວມແລ້ວ ຕະຫຼອດໄລຍະການກະກຽມແລ້ວຮອດປັດຈຸບັນນີ້ ເຫັນໄດ້ວ່າວຽກງານຄວາມສະຫງົບປອດໄພ ພວກເຮົາສາມາດຮັບປະກັນໃນຄວາມເປັນລະບຽບຮຽບຮ້ອຍໃນການເຂົ້າໃຊ້ສິດຂອງພະນັກງານທຸກພາກສ່ວນ ກໍເຫັນວ່າມີຄວາມເປັນລະບຽບຮຽບຮ້ອຍດີ. ທາງເຈົ້າໜ້າທີ່ອະນຸກຳມະການທຸກພາກສ່ວນກໍໄດ້ມີຄວາມເອົາໃຈໃສ່, ມີຄວາມຫ້າວຫານ ແລະ ປະຕິບັດໜ້າທີ່ໄດ້ຢ່າງລະອຽດຄົບຖ້ວນ. ໃນບັດເລືອກຕັ້ງຄັ້ງນີ້ ຂ້າພະເຈົ້າກໍສຸດທີ່ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ເພາະວ່າບັດເລືອກຕັ້ງສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນຂັ້ນແຂວງ ຖືວ່າເປັນເຫດການປະຫວັດສາດອັນສຳຄັນຂອງຊາດ ກໍຄືຂອງປວງຊົນລາວທັງຊາດ ໂດຍປະຕິບັດຕາມລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມັນແມ່ນໂອກາດອັນໜຶ່ງທີ່ວ່າປະຊາຊົນລາວບັນດາເຜົ່າຈະໄດ້ຄັດເລືອກເອົາຕົວແທນສິດຜົນປະໂຫຍດອັນຊອບທຳຂອງຕົນ ໂດຍປະຕິບັດຕາມລັດຖະທຳມະນູນ ເຂົ້າເປັນຕົວແທນຢູ່ໃນສະພາແຫ່ງຊາດ ກໍຄືສະພາປະຊາຊົນຂັ້ນແຂວງ ເພື່ອກຳນົດແນວທາງໃນການເຄື່ອນໄຫວຈັດຕັ້ງປະຕິບັດ ແລະ ຕັດສິນບັນຫາຕ່າງໆ ຕາມລັດຖະທຳມະນູນ. ຈຸດທີ 3 ກົມໃຫຍ່ພະລາທິການກອງທັບ ນຳໂດຍທ່ານ ພົນຈັດຕະວາ ວົງສັກ ສີພັນດອນ ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ທ່ານ ພົນຈັດຕະວາ ຄຳສິງ ລືເດດສົມບັດ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ, ມີຄະນະນຳຮອງກົມໃຫຍ່ ແລະ ພະນັກງານນັກຮົບເຂົ້າຮ່ວມ. ຂ້າພະເຈົ້າ ພັນໂທ ຄຳໄພວັນ ສຸພາພັກດີ ອະນຸກຳມະການນະ ຮັບຜິດຊອບການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ສະມາຊິກສະພາປະຊາຊົນຂັ້ນແຂວງນະຄອນຫຼວງວຽງຈັນຊຸດທີ 5. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ມີສິດໃຊ້ສິດຂອງຕົນເອງໃນການປ່ອນບັດເລືອກຕັ້ງເອົາຜູ້ແທນໃນຄັ້ງນີ້ ເພື່ອເປັນຕົວແທນຂອງຕົນເອງເຂົ້າໄປນັ່ງຢູ່ໃນສະພາ ເພື່ອໄດ້ຄົ້ນຄວ້າທຸກໆບັນຫາທີ່ສຳຄັນຂອງຊາດ ຂອງນະຄອນຫຼວງວຽງຈັນ ໃນການພັດທະນາປະເທດຊາດ ເປັນຕົວແທນສຽງຂອງເຮົາເອງ ທີ່ຈະໄດ້ໄປສູ່ການຄົ້ນຄວ້າຢູ່ໃນສະມາຊິກສະພາແຫ່ງຊາດຊຸດທີ 10 ແລະກະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃນຄັ້ງນີ້. ຂໍຂອບໃຈ. ທ່ານຜູ້ຊົມ ແລະນີ້ກໍແມ່ນພາບບັນຍາກາດໃນການອອກມາເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຄັ້ງທີ 5 ຂອງບັນດາພະນັກງານນັກຮົບພາຍໃນກຳລັງປະກອບອາວຸດກອງທັບຂອງພວກເຮົາ. ຮ້ອຍໂທ ກີຕາ ພັນທະວົງໄພ ຖ່າຍພາບ, ຮ້ອຍໂທ ອິນດາລີ ສໍພາບວິໄສ ລາຍງານຈາກກະຊວງປ້ອງກັນປະເທດ. ເຈົ້າ ທ່ານຜູ້ຊົມ, ນັ້ນກໍແມ່ນບັນຍາກາດໃນບັນດາໜ່ວຍເລືອກຕັ້ງຕ່າງໆ ທີ່ທີມຂ່າວໂທລະພາບກອງທັບປະຊາຊົນລາວໄດ້ລົງຕິດຕາມລາຍງານບັນຍາກາດໃຫ້ບັນດາທ່ານໄດ້ຕິດຕາມຮັບຊົມ, ເຊິ່ງເປັນໜ່ວຍທີ່ມີການນຳຂັ້ນສູງ, ອະດີດການນຳ ໃນຖານະພົນລະເມືອງລາວໄປໃຊ້ສິດເລືອກຕັ້ງ. ເຈົ້າ ທ່ານຜູ້ຊົມສາມາດຕິດຕາມລາຍລະອຽດເພີ່ມຕື່ມ ແລະ ຜົນຂອງການເລືອກຕັ້ງໄດ້ໃນຂ່າວພາກຕໍ່ໄປຂອງໂທລະພາບກອງທັບ, ລວມໄປເຖິງສື່ອື່ນໆທີ່ເປັນຂອງທາງລັດຖະການ. ສຳລັບການລາຍງານຂ່າວເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ມາຮອດນີ້ແມ່ນໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ເຮົາທັງສອງພ້ອມດ້ວຍທີມງານລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ. ສະບາຍດີ.